ໃນຂະນະທີ່ປະຊາຊົນຍັງທຸກຍັງຍາກຢູ່ ທາງພາກລັດເພິ່ນໄປໃຊ້ງົບປະມານໄປຈັດການສະເຫຼີມສະຫຼອງ ເດີ່ນສວນສະໜາມ ເພື່ອສະເຫຼີມສະຫຼອງຄົບຮອບ 50 ປີຂອງການສ້າງຕັ້ງ ສປປ ລາວ. ສະບາຍດີບັນດາທ່ານ, ກໍກັບມາພົບກັນອີກແລ້ວກັບ EP ທີ 18 ສຳລັບຄລິບວິດີໂອ ບໍ່ລວມໂຕໄລຟ໌ສົດເນາະ. ກະຕາມເຄີຍ ກະຊ່ອງຢູທູບ ອຸ່ນແກ້ວຄົນກັບຂ່າວ ກະກັບມາພົບກັບທ່ານເນາະ. ອາດຈະບໍ່ຖີ່ກັນທຸກມື້ ແຕ່ວ່າກະຊິພະຍາຍາມເຮັດໃຫ້ໄດ້ຮັບຟັງຮັບຊົມເປັນປະຈຳ. ກະຕ້ອງຂໍປະຊາສຳພັນຫາທ່ານທີ່ກຳລັງຮັບຊົມລາຍການຢູ່, ຖ້າທ່ານຮັບຊົມແລ້ວ ກະຊ່ວຍກົດ Subscribe ກົດໄລ ກົດແຊໃຫ້ແດ່ເນາະ ເພື່ອບໍ່ໃຫ້ພາດຂ່າວສານດີໆ ແລະກະຂ່າວສານທີ່ອັບເດດ. ແລ້ວກະຂໍຂອບໃຈນຳທຸກຄົນທີ່ເຂົ້າມາຮັບຊົມ, ບໍ່ວ່າຈະເປັນແຟນລາຍການຢູ່ທາງຝັ່ງໄທ, ຄົນໄທ, ຄົນລາວ, ຄົນລາວຢູ່ໃນປະເທດ ແລະກະຄົນລາວຢູ່ນອກປະເທດ, ລວມທັງຢູ່ສະຫະລັດອາເມລິກາ ແລະກະຢູ່ປະເທດອື່ນໆນຳເນາະ. ກະຕ້ອງຂໍຂອບໃຈໄວ້ ນະ ທີ່ນີ້ດ້ວຍເນາະ. ແລ້ວສິ່ງທີ່ເຮົາຈະມາເວົ້າກັນມື້ນີ້ ກະຄົງຈະຢູ່ເລື່ອງນ້ຳຖ້ວມ, ການກະກຽມສະເຫຼີມສະຫຼອງຄົບຮອບ 50 ປີຂອງການສ້າງຕັ້ງ ສປປ ລາວ ຢູ່. ຄືສອງເຫດການນີ້ມັນເກີດຂຶ້ນ ຖືວ່າຢາກວ່າພ້ອມໆກັນເລີຍ, ແຕ່ວ່າມັນມີຄວາມກ່ຽວພັນກັນຈັ່ງໃດ? ຄັນຖ້າວ່າໃຜມີຄຳຖາມ ອ້າວ ວ່າ ເອົ້າ ມັນກ່ຽວພັນກັນຈັ່ງໃດ? ດຽວຊິເວົ້າໃຫ້ຟັງວ່າມັນກ່ຽວພັນກັນຈັ່ງໃດ ບັນດາທ່ານ. ມາເບິ່ງນີ້ວ່າປັດຈຸບັນນີ້ ປະເທດລາວກຳລັງປະສົບກັບໄພນ້ຳຖ້ວມຢູ່ຫຼາຍໆແຂວງ. ໄພນ້ຳຖ້ວມນີ້ມັນມາຈາກໄພທຳມະຊາດເນາະ, ຝົນຕົກໜັກ, ແລ້ວອັນທີສອງ ມາຈາກການປ່ອຍນ້ຳອອກຈາກເຂື່ອນ ແຮ່ງເຮັດໃຫ້ປະຊາຊົນໄດ້ຮັບຜົນກະທົບເທົ່າທະວີຄູນ. ປັດຈຸບັນນີ້ໂຄງລ່າງພື້ນຖານຫຍັງຕ່າງໆ, ຖະໜົນຫົນທາງ, ໂຮງຮຽນ, ສະຖານທີ່ທຸລະກິດ, ຮ້ານຄ້າ, ໂຮງແຮມ, ບ້ານພັກ ຫຼາຍບ່ອນກໍຖືກເສຍຫາຍຍ້ອນນ້ຳຖ້ວມ. ຄືປັດຈຸບັນນີ້ກໍຍັງບໍ່ທັນມີການປະເມີນມູນຄ່າຄວາມເສຍຫາຍຈາກເຫດນ້ຳຖ້ວມໃນຄັ້ງນີ້. ແຕ່ສິ່ງສຳຄັນກໍຄືວ່າ ກໍຍັງບໍ່ທັນເຫັນເຈົ້າໜ້າທີ່ລະດັບສູງ, ລະດັບການນຳຕ່າງໆ ອອກມາຊີ້ແຈງກ່ຽວກັບເຫດນ້ຳຖ້ວມນີ້ ມັນເປັນຄືແນວໃດ, ຜົນເສຍຫາຍເປັນຄືແນວໃດ, ແລ້ວຍັງບໍ່ມີຖະແຫຼງການວ່າຈະມີການຊ່ວຍເຫຼືອປະຊາຊົນທີ່ປະສົບໄພນ້ຳຖ້ວມແນວໃດ, ຈະມີການຊ່ວຍເຫຼືອຟື້ນຟູໂຄງລ່າງພື້ນຖານກັນແນວໃດ, ຈະມີການຊ່ວຍເຫຼືອຫົວໜ່ວຍທຸລະກິດທີ່ໄດ້ຮັບຜົນກະທົບຈາກນ້ຳຖ້ວມຄັ້ງນີ້ແນວໃດ. ກໍຖືວ່ານ້ຳຖ້ວມໄດ້ ຫ້ວຍ 4-5 ມື້ແລ້ວໃດ໋ ກໍຍັງບໍ່ທັນເຫັນເຈົ້າໜ້າທີ່ທາງການອອກມາມີຖະແຫຼງການກ່ຽວກັບມາດຕະການທີ່ວ່າຈະແກ້ໄຂຜົນກະທົບໃຫ້ແກ່ປະຊາຊົນທັງໄລຍະກາງ ໄລຍະຍາວເນາະ. ປັດຈຸບັນນີ້ກໍເຫັນແຕ່ເຈົ້າໜ້າທີ່ ປກສ ປກຊ ຫັ້ນມາຊ່ວຍເຫຼືອປະຊາຊົນໃນເບື້ອງຕົ້ນຫັ້ນ ໃນການຂົນເຂົ້າຂົນຂອງເນາະ. ອັນນີ້ເວົ້າເລື່ອງສະເພາະນ້ຳຖ້ວມ. ບັດນີ້ມາເວົ້າເລື່ອງການກະກຽມກ້ອນສະໜາມ ຫຼືວ່າການກະກຽມການເດີນສວນສະໜາມຄົບຮອບ 50 ປີຂອງການສ້າງຕັ້ງ ສປປ ລາວ. ປັດຈຸບັນນີ້ໜ່ວຍງານກະຊວງປ້ອງກັນປະເທດກຳລັງຫ້າງຫາກະກຽມຢູ່ ໂດຍສະເພາະຢູ່ໂຮງຮຽນທະຫານຢູ່ນ້ຳຊວງເນາະ ເພິ່ນກໍມີການກະກຽມ ກຳລັງຝຶກແອບການຍ່າງ ຝຶກແອບການເດີນສວນສະໜາມ ເພື່ອຈະມາສະແດງໃນວັນສະຖາປະນາ ສປປ ລາວ ຄົບຮອບ 50 ປີ. ແຕ່ວ່າ ສິ່ງສຳຄັນມັນເປັນຈັ່ງຊີ້ບັນດາທ່ານ, ການເດີນສວນສະໜາມ, ການຝຶກແອບການເດີນສວນສະໜາມນີ້ ມັນບໍ່ແມ່ນວ່າເດີນໄປ ຝຶກໄປພາຍໃນມື້ສອງມື້ ຫຼືວ່າທິດສອງທິດລະແລ້ວໂລດ ແລ້ວເອົາໄປຝຶກຫັ້ນ ມັນບໍ່ໄດ້ຈັ່ງຊັ້ນ. ມັນມີການຝຶກແອບຫຼາຍເດືອນ ສ່ວາຊິເດີນໃຫ້ມັນພ້ອມພຽງຮຽງໜ້າກັນຫັ້ນນະ ມັນກໍບໍ່ແມ່ນງ່າຍໃນການຝຶກແອບ, ມັນຕ້ອງໃຊ້ງົບປະມານ. ເຈົ້າໜ້າທີ່ທະຫານຈັກຄົນທີ່ວ່າຈະມາເດີນຫັ້ນ ມັນຕ້ອງໄດ້ໃຊ້ງົບປະມານເບ້ຍລ້ຽງເຈົ້າໜ້າທີ່ທະຫານ ເວລາຝຶກແອບ, ເຄື່ອງນຸ່ງກໍຕ້ອງຊື້ເຂົ້າມາ, ອາວຸດຍຸດໂທປະກອນທີ່ວ່າຈະເອົາມາທຳການສະແດງກໍຕ້ອງໄດ້ຊື້ເຂົ້າມາ, ນ້ຳມູກນ້ຳມັນກໍຕ້ອງໄດ້ຊື້ເຂົ້າມາ. ບໍ່ແມ່ນວ່າຢູ່ດີໆ ແລ້ວຈັບກັນໄປເດີນນີ້ ໝູ່ກໍຊິຫົວຂວັນຊື່ໆ. ບັດນີ້ໂຕນີ້ເອົາຮູບແບບໃດ? ກໍແນ່ນອນລະ ລາວນີ້ກໍຕ້ອງເອົາຮູບແບບການຈັດເດີນສວນສະໜາມໃນວັນສຳຄັນ ສຳຄັນເນຍ ກໍຕ້ອງເອົາຮູບແບບ ໜຶ່ງມາກໍແມ່ນຣັດເຊຍ, ສອງມາກໍແມ່ນວ່າຈີນ, ສາມມາກໍແມ່ນເກົາຫຼີເໜືອ ແລ້ວກໍຫວຽດນາມເນາະ. ການເດີນສວນສະໜາມ, ການສະແດງສວນສະໜາມ ອັນທີໜຶ່ງກໍເພື່ອວ່າຄຳນັບຮັບຕ້ອນວັນສຳຄັນສຳຄັນ, ບົ່ງບອກເຫດການປະຫວັດສາດທີ່ລັດຖະບານປັດຈຸບັນນີ້ເພິ່ນເຫັນວ່າມັນມີຄວາມສຳຄັນ. ອັນທີສອງກໍຄືວ່າ ເປັນການສະແດງແສນຍານຸພາບທາງດ້ານການທະຫານໃຫ້ຄົນໄດ້ຮັບຮູ້. ແຕ່ມັນກໍຍັງມີຄຳຖາມຢູ່ວ່າ ສະແດງໄປແລ້ວມີຫຍັງເກີດຂຶ້ນ ແລ້ວໄດ້ຫຍັງ? ອັນນີ້ຄືຄຳຖາມທີ່ຄົນຈະຖາມກັນ. ເຫັນບໍ່? ໄດ້ຫຍັງ? ຫຼັງຈາກເບິດແລ້ວກໍເບິດໄປ, ເປືອງງົບປະມານຊື່ໆ. ເຫັນບໍ່ໂຕນີ້? ແລ້ວໃນເວລາສະແດງ ເງິນຈຳນວນມະຫາສານຫຼາຍຕື້ ກໍຕ້ອງເອົາມາທຸ່ມໃສ່ກ້ອນກຳລັງການສະແດງນີ້. ມັນຄ້າຍໆຄືແບບວ່າ ຍັງຄົງຮັກສາໄວ້ຢູ່ທີ່ແບບລັກສະນະທີ່ວ່າລັດທິບູຊາຜູ້ນຳຫັ້ນນະ. ກໍແນ່ນອນລະ ຄຳຖາມທີ່ສຳຄັນກໍຄືວ່າ ເຮັດແລ້ວໄດ້ຫຍັງ? ຫຼັງຈາກທີ່ວ່າສິ້ນສຸດໄປແລ້ວເດ້ ໄດ້ຫຍັງ? ມັນກໍເບິດໄປຊື່ໆ. ໃນຂະນະທີ່ບັດນີ້ຈຸດທີ່ມັນເຊື່ອມກັນ ໃນຂະນະທີ່ປະຊາຊົນລາວກຳລັງຕົກທຸກໄດ້ຍາກ ຍ້ອນໄພທຳມະຊາດ ເຂົ້າຍາກໝາກແພງ ຊິເກີດຂຶ້ນໃນອີກ 4-5 ເດືອນຂ້າງໜ້າ ເພາະວ່າເຂົ້ານາເຂົ້າຜົນຜະລິດຂອງປະຊາຊົນຖືກນ້ຳທຳລາຍແລ້ວເດ້ ຖືກນ້ຳພັດໄປແລ້ວເດ້. ເຂົ້າກໍຊິແພງ ເຄື່ອງຂອງກໍຊິແພງ. ຕ້ອງການງົບປະມານໃນການຢຽວຢາປະຊາຊົນ, ປັບປຸງເສັ້ນທາງ, ປັບປຸງໂຄງລ່າງ, ອອກເງິນກູ້ໃຫ້ຫົວໜ່ວຍທຸລະກິດເພື່ອຟື້ນຟູທຸລະກິດ. ເຂົາເຈົ້າຕ້ອງການເງິນຈຳນວນນີ້ ຄືເງິນຈຳນວນນີ້ມັນມີຄວາມສຳຄັນ. ຫຼາຍຄົນກໍຕັ້ງຄຳຖາມວ່າ ເອົ້າ ຄືບໍ່ເອົາງົບປະມານທີ່ວ່າຈະມາຈັດສະແດງກ້ອນກຳລັງ ເພື່ອສະຫຼອງຄົບຮອບ 50 ປີ ເອົາມາຢຽວຢາປະຊາຊົນ ໃນຂະນະທີ່ປະຊາຊົນກຳລັງຕົກທຸກໄດ້ຍາກຢູ່. ທາງພາກລັດເອງກໍຍັງຊິມາເດີນສວນສະໜາມເພື່ອໂຊຄວາມຍິ່ງໃຫຍ່ຂອງໂຕເອງຢູ່. ມັນກໍຊິເປັນບໍ່? ເຂົາເຈົ້າກໍຕັ້ງຄຳຖາມກັນແບບນັ້ນຫັ້ນນະ. ຄວນທີ່ວ່າຈະເອົາເງິນຈຳນວນນັ້ນມາທຸ່ມເທໃສ່ຟື້ນຟູຊີວິດການເປັນຢູ່ຂອງປະຊາຊົນ. ແລ້ວໃນສິ່ງສຳຄັນກໍຄືວ່າ ປະຊາຊົນນີ້ຈະມີຄວາມຈົດຈຳໃນຈຸດນີ້ວ່າ ໂອ້ ທາງພາກລັດເພິ່ນຊິຈັດງານສຳຄັນ ເພິ່ນກໍຍັງຍົກເລີກ ຍ້ອນວ່າປະຊາຊົນນີ້ກຳລັງປະສົບອຸທົກກະໄພ, ກຳລັງປະສົບໄພນ້ຳຖ້ວມຢ່າງໜັກໜ່ວງໃນປັດຈຸບັນນີ້. ໜັກໜ່ວງຈັ່ງໃດບັນດາທ່ານ? ສັງເກດເຫັນມັນຫຼາຍແຂວງໃດ໋, ມັນຫຼາຍແຂວງ. ຕາມຂ່າວຢູ່ໃນສື່ສັງຄົມອອນລາຍ ທ່ານກໍຄົງຈະຮູ້ວ່າມັນມີແຂວງໃດ. ອັນທີ່ໃຫຍ່ໆນີ້ມີຫົວພັນ, ໄຊຍະບູລີ, ແລ້ວກໍມີອັນນ່າ ແຂວງວຽງຈັນ, ແຂວງນະຄອນຫຼວງວຽງຈັນ, ແຂວງບໍລິຄຳໄຊ ແລະ ອີກຫຼາຍໆແຂວງອີກ ປີກຍ່ອຍໄປອີກ. ເຫັນບໍ່? ຊິເບິ່ງແລ້ວນີ້ມັນໜັກໜ່ວງກວ່າເຫດການເຂື່ອນເຊປຽນເຊນ້ຳນ້ອຍແຕກຊ້ຳອີກ. ເພາະວ່າເຫດການເຂື່ອນເຊປຽນເຊນ້ຳນ້ອຍແຕກນີ້ ມັນສະເພາະໄດ້ຈຸດດຽວ, ແຕ່ອັນນີ້ມັນຫຼາຍຈຸດໄດ໋ບັນດາທ່ານ. ສັງເກດເຫັນງ່າຍໆ, ທ່ານຄິດພາບອອກບໍ່? ມັນເປັນບໍລິເວນກວ້າງ, ແຕ່ໃນຂະນະທີ່ເຫດການເຂື່ອນເຊປຽນເຊນ້ຳນ້ອຍແຕກໃນປີ 2018 ນັ້ນ ມັນສະເພາະໄດ້ຈຸດແຂວງໃດແຂວງໜຶ່ງເທົ່ານັ້ນ, ຄືຢູ່ແຂວງອັດຕະປື ເມືອງສະໜາມໄຊຈັ່ງຊີ້ ມັນກໍເກີດຂຶ້ນແຕ່ສະເພາະແຕ່ຈຸດດັ່ງກ່າວ, ເຫັນບໍ່ລະ? ແລ້ວບັດນີ້ ການທີ່ວ່າຈະເຮັດໃຫ້ປະຊາຊົນຈົດຈຳ ມັນກໍຄືສິ່ງນີ້ແຫຼະ, ກໍເສຍສະຫຼະຊິຈັດງານໃຫຍ່ໆ. ສົມມຸດວ່າເຂົາເຈົ້າຕັ້ງຄຳຖາມຂຶ້ນ ເສຍສະຫຼະໄດ້ບໍ່ຈັດງານໃຫຍ່ໆ? ຄຳຕອບມັນກໍຄົງຈະຍາກທີ່ວ່າຈະເສຍສະຫຼະໄດ້. ແຕ່ຄັນຖ້າເສຍສະຫຼະໄດ້ ມັນກໍຍິ່ງປະເສີດແຫຼະ, ປະຊາຊົນກໍຍິ່ງຈະຈົດຈຳ. ແລ້ວມາເບິ່ງວ່າການສະແດງກ້ອນກຳລັງນີ້ເພື່ອຫຍັງ? ເພື່ອເຮັດໃຫ້ເບິ່ງຄືວ່າຍິ່ງໃຫຍ່ຊື່ໆ ຄົບຮອບ 50 ປີຫັ້ນນະ, ແຕ່ວ່າໂຕຈິງແລ້ວຫຼັງຈາກນັ້ນແລ້ວມັນກໍຄືເກົ່າ. ງົບປະມານຊິເອົາມາແຕ່ໃສບັດນີ້ນະ? ເຂົາເຈົ້າກໍຕັ້ງຄຳຖາມວ່າ ງົບປະມານໜຶ່ງກໍຊິເອົາງົບປະມານຂອງລັດນັ້ນ, ອັນທີສອງກໍຊິເປັນງົບປະມານໄປຂໍຄວາມຊ່ວຍເຫຼືອຈາກປະເທດເພື່ອນມິດ, ບໍ່ວ່າຈະເປັນຣັດເຊຍ, ຈີນບໍ, ເກົາຫຼີເໜືອບໍ ຫຼືຫວຽດນາມບໍ, ສີ່ຫ້າປະເທດນີ້ແຫຼະ ທີ່ວ່າຊິໃຫ້ຄວາມຊ່ວຍເຫຼືອ. ຄຳຖາມເດ້ ຄັນຖ້າວ່າບໍ່ຈັດສະເຫຼີມສະຫຼອງໃຫຍ່ນີ້ໄດ້ບໍ່? ແລ້ວມັນເຮັດໃຫ້ປະເທດລາວນີ້ມັນລົ້ມສະຫຼາຍບໍ່? ເຂົາເຈົ້າກໍຕັ້ງຄຳຖາມແນວນັ້ນ. ມັນກໍຍັງບໍ່ລົ້ມສະຫຼາຍ, ແຕ່ຈະເອົາງົບປະມານໂຕນັ້ນຄວນທີ່ຈະມາສຸມໃສ່ໃນການຟື້ນຟູໄພພິບັດ. ອັນນີ້ລະມັນແຕກຕ່າງກັນບັນດາທ່ານ ລະຫວ່າງສອງເຫດການ, ແຕ່ວ່າມັນມີສ່ວນພົວພັນ, ມັນມີສ່ວນພົວພັນກັນຫຼາຍ. ໃນຂະນະທີ່ປະຊາຊົນຍັງທຸກຍັງຍາກຢູ່, ທາງພາກລັດເພິ່ນໄປໃຊ້ງົບປະມານໄປຈັດການສະເຫຼີມສະຫຼອງ ເດີ່ນສວນສະໜາມ ເພື່ອສະເຫຼີມສະຫຼອງຄົບຮອບ 50 ປີຂອງການສ້າງຕັ້ງ ສປປ ລາວ. ອັນນັ້ນມັນບໍ່ມີຄວາມໝັ້ນຄົງ, ເຂົາເຈົ້າກໍວ່າຈັ່ງຊັ້ນ. ຄວາມໝັ້ນຄົງມັນຄືຫຍັງບັດນີ້? ຄວາມໝັ້ນຄົງມັນຄືວ່າປະຊາຊົນມີຢູ່ມີກິນ, ປະຊາຊົນມີວຽກເຮັດງານທຳ, ເສດຖະກິດດີ, ເງິນບໍ່ເຟີ້, ອັນນັ້ນຄືຄວາມໝັ້ນຄົງ. ປະຊາຊົນຢາກເຮັດວຽກຢູ່ພາຍໃນປະເທດ, ອັນນັ້ນຄືຄວາມໝັ້ນຄົງ. ແຕ່ປັດຈຸບັນນີ້ປະຊາຊົນລາວສ່ວນໃຫຍ່ ໂດຍສະເພາະຢູ່ໃນໄວເຮັດວຽກ, ເຂົາເຈົ້າບໍ່ຢາກເຮັດວຽກຢູ່ລາວ. ເຂົາເຈົ້າຢ່າງໜ້ອຍເຂົາເຈົ້າຫຼັ່ງໄຫຼໄປເຮັດວຽກຢູ່ປະເທດໄທຫຼາຍແສນຄົນ, ໄປເກົາຫຼີໃຕ້, ໄປປະເທດຍີ່ປຸ່ນ, ໃນຂະນະທີ່ແຮງງານຢູ່ປະເທດລາວຂາດແຄນ. ຖ້າຂາດແຄນແຮງງານຢູ່ພາຍໃນປະເທດລາວ ແລ້ວນັກລົງທຶນຕ່າງປະເທດເຂົາຊິມາລົງທຶນເດ້? ເຂົາຊິກ້າມາລົງທຶນບໍ່? ເພາະວ່າເຈົ້າບໍ່ສາມາດຕອບສະໜອງແຮງງານໃຫ້ເຂົາເຈົ້າໄດ້, ເຫັນບໍ່? ອັນນັ້ນແຫຼະຄືຄວາມໝັ້ນຄົງ. ຄັນຖ້າວ່າປະຊາຊົນລາວນີ້ມີຢູ່ມີກິນ, ການຟື້ນຟູຊີວິດການເປັນຢູ່ຂອງເຂົາເຈົ້າຈາກໄພພິບັດສາມາດເຮັດໄດ້, ດຳເນີນໄດ້ທັນການ, ເຂົາເຈົ້າກໍມີຄວາມອຸ່ນໃຈ, ເຂົາເຈົ້າກໍວ່າ ເອີ ພັກ ແລະ ລັດຖະບານນີ້ບໍ່ຖິ້ມບໍ່ປະປະຊາຊົນ, ເຫັນບໍ່? ອັນນີ້ແຫຼະຄືຄວາມໝັ້ນຄົງ. ຄັນຖ້າວ່າປະຊາຊົນມີຄວາມເຊື່ອໝັ້ນຕໍ່ພັກຕໍ່ລັດແລ້ວ, ມັນກໍມີຄວາມໝັ້ນຄົງໃນໂຕ. ແຕ່ໃນເວລາດຽວກັນ ຖ້າວ່າເຂົາເຈົ້າບໍ່ເຊື່ອໝັ້ນເດ້ບັດນີ້, ເຈົ້າກໍເລີ່ມຄອນແຄນໄປໃນໂຕລະ, ເຫັນບໍ່? ບໍ່ວ່າຢູ່ປະເທດໃດ. ຊິໄປເວົ້າຫຍັງ 50 ປີ ຄົບຮອບການສ້າງຕັ້ງ ສປປ ລາວ, ແຕ່ຂະໜາດອະດີດສະຫະພາບໂຊວຽດ 70 ປີ ກໍຍັງລົ້ມສະຫຼາຍ. ເຫັນບໍ່? ມັນເກີດມາຈາກຫຍັງ? ເກີດມາຈາກທີ່ວ່າທຸກຢ່າງໄປເປັນຂອງສ່ວນກາງເບິດ, ແລ້ວປະເທດ ຫຼື ລັດທີ່ວ່າເປັນບໍລິວານຂອງອະດີດສະຫະພາບໂຊວຽດນີ້ ເຂົາເຈົ້າບໍ່ໄດ້ຮັບການຈັດສັນງົບປະມານຢ່າງເທົ່າທຽມກັນ. ສຸດທ້າຍມັນກໍເກີດຄອນແຄນ, ເສດຖະກິດມັນກໍໄປບໍ່ໄດ້ ແລ້ວມັນກໍລົ້ມສະຫຼາຍໄປໃນໂຕ. ກຳແພງເບີລິນມັນໃຫຍ່ຂະໜາດໃດບັນດາທ່ານ? ຂັ້ນລະຫວ່າງເຢຍລະມັນຕາເວັນອອກກັບເຢຍລະມັນຕາເວັນຕົກ ມັນໃຫຍ່ຂະໜາດໃດ ກຳແພງເບີລິນ. ມັນເປັນສັນຍະລັກລະຫວ່າງໂລກເສລີກັບອັນທີ່ເພິ່ນເອີ້ນວ່າສັງຄົມນິຍົມ ມັນກະຍັງລົ້ມລະສະຫຼາຍລົງ. ມັນກະເປັນຍ້ອນຫຍັງ? ກະເປັນຍ້ອນໂຕນີ້ລະ. ເຈົ້າໄປເລັງໃສ່ຈຸດສຸມຢ່າງດຽວ, ເຈົ້າໄປເລັງໃສ່ວ່າຈະຕ້ອງສ້າງຄວາມໝັ້ນຄົງໃຫ້ແກ່ຜູ້ກຳອຳນາດຢ່າງດຽວ, ໃນຂະນະທີ່ປາກທ້ອງຂອງປະຊາຊົນ, ເສດຖະກິດຂອງປະຊາຊົນມັນບໍ່ໝັ້ນຄົງ, ມັນກໍລົ້ມສະຫຼາຍໄປໃນໂຕ. ມັນກໍທຳນອງນັ້ນ ບັນດາທ່ານ. ທຸກໆປະເທດທີ່ວ່າມັນມີບັນຫານີ້ ມັນກໍຍ້ອນວ່າຜູ້ນຳ ຫຼືວ່າຜູ້ວາງນະໂຍບາຍບໍ່ໄດ້ໃສ່ໃຈປະຊາຊົນ, ມັນກໍຄ່ອຍຄອນແຄນ ແລະ ສຸດທ້າຍມັນກໍລົ້ມໄປ. ຄືມັນເລີ່ມສະສົມເຂົ້າມາ, ມັນບໍ່ແມ່ນຫາກໍສະສົມ ເລື່ອງຈິດໃຈທີ່ວ່າບໍ່ມີຄວາມເຊື່ອໝັ້ນຕໍ່ພັກຕໍ່ລັດ. ເຮົາຍົກຕົວຢ່າງ, ມັນສະສົມມາດົນແລ້ວ. ແຕ່ວ່າສຳລັບຄົນລາວນີ້ ມັນອາດຈະຕ່າງຈາກປະເທດອື່ນ. ປະເທດອື່ນຄືສີລັງກາບໍ, ຄືອິນໂດເນເຊຍບໍ, ຄືເນປານບໍ, ເຂົາອອກມາປະທ້ວງທ້ອງຖະໜົນ, ມີການປ່ຽນແປງລະບອບການປົກຄອງ. ແຕ່ວ່າປະເທດລາວ ຫຼືວ່າປະຊາຊົນລາວນີ້ ເຂົາເຈົ້າບໍ່ເຮັດຈັ່ງຊັ້ນ. ເຂົາເຈົ້າມີວິທີການຂອງເຂົາເຈົ້າ ກໍຄືວ່າ ໂອ້ຍ ຂ້ອຍບໍ່ອອກໄປທ້ອງຖະໜົນໃຫ້ມັນເມື່ອຍ, ໃຫ້ຂ້ອຍເຈັບຕົວ, ໃຫ້ຂ້ອຍຖືກຂັງຄຸກ, ແຕ່ວ່າຂ້ອຍຈະໜີໄປເຮັດວຽກຢູ່ປະເທດອື່ນ. ອັນນີ້ມັນກໍເປັນການປະທ້ວງໄປໃນໂຕລະ, ເຫັນບໍ່? ທັງໝົດນີ້ມັນກໍຄ້າຍໆຄືກັນ. ການທີ່ປະຊາຊົນມັນບໍ່ມີຄວາມເຊື່ອໝັ້ນແລ້ວ, ມັນກໍຫາລາຍທີ່ວ່າຈະຫຼີກລ່ຽງໄປ, ໄປຢູ່ບ່ອນອື່ນ. ປະຊາຊົນໂດຍສະເພາະຢູ່ໃນໄວເຮັດວຽກ, ໂດຍສະເພາະຢູ່ໃນກ້ອນກຳລັງແຮງໃນການສ້າງເສດຖະກິດຂອງຊາດນີ້, ເຂົາເຈົ້າບໍ່ຢູ່, ມັນກໍເປັນພາວະແຮງງານຮົ່ວໄຫຼອອກ, ພາວະສະໝອງໄຫຼອອກໄປໃນໂຕ, ມັນກໍເປັນແບບນັ້ນ. ມັນກໍມາຈາກໃສ? ມັນກໍມາຈາກຈຸດເລັກໆນ້ອຍໆທີ່ວ່າ ເຈົ້າບໍ່ໄດ້ເບິ່ງປາກທ້ອງເຂົາໃນໂຕ, ເຈົ້າບໍ່ໄດ້ເບິ່ງຄວາມເດືອດຮ້ອນເຂົາ, ເຈົ້າມີແຕ່ເບິ່ງວ່າ ຊິຮັກສາອຳນາດໄວ້ແນວໃດ? ທັງໆທີ່ມີງົບປະມານຢູ່, ເພິ່ນເອົາງົບປະມານໄປຈັດກ້ອງ ມີຫຍັງ ຈັດການສະແດງ ກ້ອນກຳລັງເດີນສວນສະໜາມຄົບຮອບ 50 ປີ, ທັງໆທີ່ປະຊາຊົນກຳລັງອົດຢາກປາກແຫ້ງຢູ່, ກຳລັງໄດ້ຮັບຜົນກະທົບຈາກໄພນ້ຳຖ້ວມຢູ່. ເອົ້າ ອັນນີ້ເດ້ມັນເປັນໂຕຊີ້ວັດ ບັນດາທ່ານ, ເຫັນບໍ່ລະ? ແລ້ວປັດຈຸບັນນີ້ນີ້ ໝາຍຄວາມວ່າ ອັນນ່າ ເຈົ້າໜ້າທີ່ລະດັບສູງນີ້ແທບຈະບໍ່ເຫັນວ່າໄປພົບປະກັບປະຊາຊົນທີ່ໄດ້ຮັບຜົນກະທົບເລີຍ. ເຫັນບໍ່? ອັນນີ້ມັນກໍເປັນໂຕຊີ້ວັດໜຶ່ງທີ່ເຮັດໃຫ້ປະຊາຊົນບໍ່ໄດ້ຈົດຈຳຜົນງານ ຫຼືວ່າການພັດທະນາຂອງລັດຖະບານເທົ່າທີ່ຄວນ. ເວົ້າງ່າຍໆ ເຂົາເຈົ້າກໍບໍ່ຈົດຈຳ. ກະຍ້ອນຫຍັງ? ກະຍ້ອນວ່າເຮົາໄປເບິ່ງແຕ່ວ່າການທີ່ວ່າຈະເຮັດໃຫ້ລັດເຂັ້ມແຂງໄດ້ແນວໃດ, ພັດລືມຮາກຖານປະຊາຊົນທີ່ວ່າເປັນກ້ອນກຳລັງແຮງໃນການສ້າງເສດຖະກິດ, ໃນການສ້າງປະເທດຊາດ. ອັນນີ້ລະມັນຈຶ່ງຄ່ອຍເຮັດໃຫ້ປະເທດມີຄວາມອ່ອນແອລົງ, ອ່ອນແອລົງ, ສຸດທ້າຍມັນກໍລົ້ມສະຫຼາຍໄປໃນໂຕ. ຊິມີເທົ່ານີ້ເນາະ ໃນຫົວຂໍ້ນີ້. ທ່ານທີ່ຮັບຟັງຮັບຊົມແລ້ວກໍຊ່ວຍກົດ Subscribe ກົດຕິດຕາມ, ກົດໄລ ກົດແຊໃຫ້ແດ່ເນາະ. ສຳລັບຄລິບນີ້ລາໄປກ່ອນ, ສະບາຍດີ.